ແຂວງຜົ້ງສາລີ ຈັດພິທີເຊັນສັນຍາໂຄງການຂຸດຄົ້ນຫີນກໍ່ສ້າງ, ຜະລິດຫີນກໍ່, ຫີນຄົບ ແລະ ຫີນບົດ ເພື່ອຈຳໜ່າຍຢູ່ພາຍໃນຂອບເຂດບ້ານຫາດເສັດ ເມືອງບຸນໃຕ້. ພິທີເຊັນສັນຍາໂຄງການຂຸດຄົ້ນຫີນກໍ່ສ້າງ, ຜະລິດຫີນກໍ່, ຫີນຄົບ ແລະ ຫີນບົດ ເພື່ອຈຳໜ່າຍຢູ່ໃນຂອບເຂດບ້ານຫາດເສັດ ເມືອງບຸນໃຕ້ ແຂວງຜົ້ງສາລີ ລະຫວ່າງອົງການປົກຄອງແຂວງ ແລະ ລັດວິສາຫະກິດ ເຈຍຈິງ ບໍລິການຂຸດຄົ້ນຫີນປຸງແຕ່ງ ໄດ້ຈັດຂຶ້ນໃນວັນທີ 15 ພຶດສະພາ 2025 ທີ່ຫ້ອງປະຊຸມຊັ້ນ 3 ຂອງອົງການປົກຄອງແຂວງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສຸກ ເປົາສຸລີ ຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ຄຳຫຼ້າ ດວງມາໄລ ຮອງເຈົ້າເມືອງ ເມືອງບຸນໃຕ້, ມີບັນດາທ່ານຮອງຫົວໜ້າພະແນກການທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານວິຊາການ ທາງຝ່າຍບໍລິສັດ ແລະ ຝ່າຍອົງການປົກຄອງແຂວງເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ, ຈາກນັ້ນກໍໄດ້ຮ່ວມກັນເຊັນບົດບັນທຶກຮ່ວມກັນ ຕາງໜ້າຝ່າຍອົງການປົກຄອງແຂວງ ໂດຍແມ່ນທ່ານ ບຸນລ້ຽງ ເນັດນອງບຸນ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ, ຕາງໜ້າບໍລິສັດໂດຍທ່ານ ອາລີໄຊ ລາວຕັງ ຮອງອຳນວຍການວິສາຫະກິດ ເຈຍຈິງ ບໍລິການຂຸດຄົ້ນຫີນປຸງແຕ່ງ. ເຊັນຮ່ວມເປັນພິຍານຝ່າຍອົງການປົກຄອງ ໂດຍແມ່ນທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ, ທ່ານ ຄຳຫຼ້າ ດວງມາໄລ ຮອງເຈົ້າເມືອງບຸນໃຕ້, ຝ່າຍບໍລິສັດ ເຊັນໂດຍທ່ານ ຈາງ ຝາຫົງ ໂດຍສ່ອງໜ້າທ່ານ ທອງສຸກ ເປົາສຸລີ ຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.